ເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ ເພື່ອໃຫ້ຄວບຄຸມເອົາທຸກຜະລິດຕະພັນ ແລະ ແກ້ໄຂທຸກຊ່ອງວ່າງ, ທຸກບັນຫາທີ່ກ່ຽວຂ້ອງກັບຄຸນນະພາບ ແລະ ຄວາມປອດໄພ. ທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ ໄດ້ຂຶ້ນສະເໜີຮ່າງກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການຢາສະບັບປັບປຸງ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 20 ມິຖຸນາ 2025 ພາຍໃຕ້ການເປັນປະທານຂອງທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ. ສຳລັບເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍ ເຫັນໄດ້ວ່າວຽກງານຄຸ້ມຄອງຢາ ແລະ ຜະລິດຕະພັນການແພດ ເປັນວຽກງານທີ່ກວ້າງຂວາງ, ເຊິ່ງກວມເອົາທຸກບັນຫາທີ່ກ່ຽວຂ້ອງກັບຄຸນນະພາບ, ປະສິດທິພາບ ແລະ ຄວາມປອດໄພຂອງຜະລິດຕະພັນ, ເຊິ່ງຄວາມປອດໄພ ແມ່ນເລີ່ມຕົ້ນຈາກການພັດທະນາ, ການຜະລິດ, ການນຳເຂົ້າ, ການຈໍລະຈອນຈຳໜ່າຍ ແລະ ການນຳໃຊ້ໃນທຸກຂົງເຂດວຽກງານສາທາລະນະສຸກ. ດັ່ງນັ້ນ, ການຄຸ້ມຄອງຢາ ແລະ ຜະລິດຕະພັນການແພດ ແມ່ນການກວມເອົາຫຼາຍທຸລະກິດ, ຫຼາຍຜະລິດຕະພັນ ເປັນຕົ້ນ ຜະລິດຕະພັນຢາຫຼວງ, ລວມທັງຢາພື້ນເມືອງ, ວັກແຊງ, ສະແກມເຊວ, ອຸປະກອນການແພດ, ຜະລິດຕະພັນເສີມສຸຂະພາບ, ເຄື່ອງສຳອາງ, ເຄມີຄວບຄຸມ, ເຄມີອັນຕະລາຍທີ່ໃຊ້ໃນຄົວເຮືອນ, ເຊິ່ງຜະລິດຕະພັນເຫຼົ່ານີ້ຈະຕ້ອງມີກົດໝາຍ, ລະບຽບການ, ເຄື່ອງມື ແລະ ໜ່ວຍງານຄຸ້ມຄອງສະເພາະທີ່ເຂັ້ມແຂງ ນັບທັງສູນກາງ ແລະ ທ້ອງຖິ່ນ ໃນການປະຕິບັດງານເພື່ອຮັບປະກັນຄຸນນະພາບ ແລະ ຄວາມປອດໄພແກ່ຜູ້ຊົມໃຊ້. ຜ່ານການຈັດຕັ້ງປະຕິບັດກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບປັບປຸງ ແລະ ລະບຽບການທີ່ກ່ຽວຂ້ອງ ແລະ ອີງໃສ່ການປະເມີນຂອງສາກົນ, ໂດຍສະເພາະການປະເມີນກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດສະບັບນຳໃຊ້ປັດຈຸບັນ ເຫັນວ່າຍັງມີສິ່ງທ້າທາຍຫຼາຍສົມຄວນ, ເນື່ອງຈາກກົດໝາຍສະບັບດັ່ງກ່າວແມ່ນໄດ້ປັບປຸງ ແລະ ນຳໃຊ້ມາຫຼາຍປີແລ້ວ, ຈຶ່ງເຮັດໃຫ້ບາງເນື້ອໃນຂອງກົດໝາຍບໍ່ສອດຄ່ອງກັບສະພາບໃນປັດຈຸບັນ. ບາງເນື້ອໃນຍັງກຳນົດບໍ່ລະອຽດຊັດເຈນ ແລະ ຍັງບໍ່ຄົບຖ້ວນ ແລະ ມີຊ່ອງວ່າງທີ່ມີຄວາມສ່ຽງຕໍ່ການຈັດຕັ້ງປະຕິບັດວຽກງານການຮັບປະກັນຄຸນນະພາບ ແລະ ຄວາມປອດໄພ, ຈຶ່ງເຮັດໃຫ້ບໍ່ສາມາດປະຕິບັດໃນບາງວຽກງານທີ່ຈຳເປັນ ແລະ ການບັງຄັບໃຊ້ກໍຍັງບໍ່ທັນເຂັ້ມແຂງໜັກແໜ້ນ, ເຊິ່ງເຮັດໃຫ້ການຈັດຕັ້ງປະຕິບັດວຽກງານຄຸ້ມຄອງຢາ ແລະ ຜະລິດຕະພັນການແພດ ຍັງບໍ່ຄວບຄຸມເອົາທຸກບັນຫາທີ່ກ່ຽວຂ້ອງກັບການຮັບປະກັນຄຸນນະພາບຂອງຢາ ແລະ ຜະລິດຕະພັນການແພດ, ສະນັ້ນ ຈຶ່ງຈຳເປັນຕ້ອງໄດ້ປັບປຸງກົດໝາຍສະບັບນີ້. ທ່ານນາງ ໃບຄຳ ຂັດທິຍະ ໄດ້ລາຍງານຕື່ມວ່າ ການຄົ້ນຄວ້າ ແລະ ຜ່ານເນື້ອໃນກົດໝາຍຈຳນວນ 19 ຄັ້ງ ພາຍໃນສາຍແຜນງານອາຫານ ແລະ ຢາ ເພື່ອຄວາມເປັນເອກະພາບພາຍໃນ, ເຊິ່ງໄດ້ກຳນົດພາກ, ໝວດ ແລະ ມາດຕາຕ່າງໆໃໝ່ຫຼາຍສົມຄວນ, ຈາກສະບັບເກົ່າມີ 11 ພາກ, 6 ໝວດ ແລະ 50 ມາດຕາ, ປັດຈຸບັນປັບເພີ່ມມາເປັນ 12 ພາກ, 21 ໝວດ ແລະ 114 ມາດຕາ ແລະ ໄດ້ຮັກສາໄວ້ສາມມາດຕາ, ປັບປຸງ 53 ມາດຕາ, ເພີ່ມເຂົ້າໃໝ່ 58 ມາດຕາ, ໂດຍລວມໄດ້ປັບປຸງ ແລະ ເພີ່ມໃໝ່ ເພື່ອໃຫ້ຄວບຄຸມເອົາທຸກຜະລິດຕະພັນ ແລະ ແກ້ໄຂທຸກຊ່ອງວ່າງ, ທຸກບັນຫາທີ່ກ່ຽວຂ້ອງກັບຄຸນນະພາບ ແລະ ຄວາມປອດໄພ ແລະ ສອດຄ່ອງຕາມສະພາບຄວາມເປັນຈິງຂອງພາກພື້ນ ແລະ ສາກົນ. ພາຍຫຼັງທີ່ກົດໝາຍສະບັບນີ້ຖືກຮັບຮອງ ແລະ ປະກາດໃຊ້ແລ້ວ, ຈະຊ່ວຍເຮັດໃຫ້ວຽກງານການຄຸ້ມຄອງຢາ ແລະ ຜະລິດຕະພັນການແພດ ສາມາດດຳເນີນໄປຢ່າງເປັນລະບົບຄົບຊຸດ ແລະ ມີປະສິດທິພາບເພີ່ມຂຶ້ນ, ເປັນເຄື່ອງມືໃຫ້ແກ່ທຸກພາກສ່ວນ ທັງພາກລັດ, ນັບແຕ່ສູນກາງຮອດທ້ອງຖິ່ນ ທີ່ເຮັດໜ້າທີ່ໃນການຄຸ້ມຄອງ ແລະ ຜູ້ປະກອບການດ້ານຢາ ແລະ ຜະລິດຕະພັນການແພດ ໄດ້ຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ປະສິດທິຜົນ, ຮັບປະກັນຢາ ແລະ ຜະລິດຕະພັນການແພດມີຄຸນນະພາບ, ປະສິດທິພາບ ແລະ ປອດໄພຍິ່ງຂຶ້ນ, ເຮັດໃຫ້ວຽກງານຄຸ້ມຄອງຢາ ແລະ ຜະລິດຕະພັນການແພດ ໄດ້ຮັບການພັດທະນາຢ່າງເປັນລະບົບຄົບຊຸດ, ໂດຍສະເພາະການຮັບປະກັນຄຸນນະພາບ, ພ້ອມທັງຈະເປັນການອຳນວຍຄວາມສະດວກທາງດ້ານການຄ້າ, ໂດຍສະເພາະໃຫ້ແກ່ຜູ້ປະກອບການດ້ານການຜະລິດ, ນຳເຂົ້າ, ສົ່ງອອກ, ຈຳໜ່າຍຢາ ແລະ ຜະລິດຕະພັນການແພດ.